ອ້າຍເທີດເພິ່ນກໍມາຢູ່ບໍ່? ໂດຍ ສຳບາຍດີ ບ່າວເທີດກໍມາຢູ່ ມາເພິ່ນກໍດີໃຈນຳ ເຫັນແມ່ປ້າແຕວໄດ້ເຮືອນໄດ້ຊານ ເຈ້ເຮັດໃຫ້ ໂອ້ຍ ເຮົາກໍດີໃຈນຳ ແຕ່ກີ້ເຮົາກໍຄິດວ່າຢ້ານເຈົ້າບໍ່ໄດ້ ແມ່ປ້າເອີຍ ເພິ່ນຊ່ອຍເພິ່ນຊູກໍ ເຮົາກໍ ໂອ້ຍ ດີໃຈຫຼາຍ ວ່າເຮົາຢາກໃຫ້ເຈົ້າໄດ້ ທີ່ເຈົ້າເປັນຄົນຮັບຮອງປ້ອງປະກັນເຮົາ ເພິ່ນກໍເວົ້າແນວນີ້ ຄົນເບິ່ງຄົນແຍງເຮົາ ແຕ່ຄັນແມ່ນບໍ່ມີເຈົ້ານີ້ ເຮົາກໍຈັກຊິ ເຮົາບໍ່ມີບ່ອນຢູ່ ຮັບຮອງປ້ອງປະກັນນີ້ ເພິ່ນກໍເວົ້າແນວນີ້ ແມ່ປ້າກໍວ່າ ກໍຢ່າແຫຼະ ແມ່ປ້າກໍເບິ່ງໄປ ຊ່ຳວ່າປ້າເບິ່ງໄດ້. ໂອ້ ເພິ່ນກໍແບບ ຄວາມເວົ້າຄວາມວ່າ ເງິນຄຳເສື້ອບໍ່ມີ ປ້າກໍກະດຸກທຸກຍາກ ແບບວ່າເພິ່ນກໍຢາກມາຍິນດີນຳແຫຼະເນາະ. ໂດຍ ໂດຍ ໂດຍ. ເພິ່ນກໍດີໃຈນຳ ດີໃຈນຳ ດີໃຈຫຼາຍ ເຂົາດີໃຈນຳເຈົ້າ. ລາວຮູ້ບໍ່ວ່າແມ່ນໃຜເຮັດໃຫ້ນະ? ອັນເພິ່ນກໍຖາມວ່າແມ່ນໃຜເຮັດໃຫ້ ອັນແມ່ປ້າເລີຍເວົ້າວ່າ ໄດ້ຍິນແຕ່ບ່າວມອດເວົ້າວ່າເຈ້ຈູລີເຮັດໃຫ້ແມ່ປ້ານີ້. ໂດຍ. ໂອ້ ເພິ່ນວ່າ ເຮົາກໍດີໃຈນຳແມ່ປ້າເອີຍ ເຮົາດີໃຈອີ່ຫຼີວ່າ ເຮົາລະຢ້ານເຈົ້າບໍ່ໄດ້ວ່າ. ເອື້ອຍຈູລີຜູ້ດຽວກັນກັບເຮັດເຮືອນຫຼັງນັ້ນແຫຼະ ເຫັນບໍ່? ໂດຍ ໂດຍ. ໂດຍ ໂດຍ ເພິ່ນກໍເຮັດໃຫ້ເບິດທຸກຄົນເນາະ ທັງ ໂດຍ ອອດ ປ້າວອນ ປ້າແຕວ ປ້າແຕວເຖິງຊິມາຊ້າກໍໄດ້ງາມເດ້ບາດນີ້. ໂອ້ຍ ເພິ່ນປ້າບໍ່ຖືກຄໍ ນັ້ນແມ່ປ້າຂໍໃຫ້ເພິ່ນເປັນຮົ່ມໂພຮົ່ມໄມ້ໃຫ້ແມ່ປ້າ. ເຖິງຊິມາຊ້າກໍໄດ້ງາມໄດ້ແໜ້ນກວ້າງກວ່າໝູ່ອີກ. ໂດຍ ແມ່ປ້າເວົ້າເພິ່ນເຮັດໃນຕາມຫຼັງ ກໍໄດ້ໃຫຍ່ກວ່າອີກເນາະ. ແມ່ນ ໄດ້ໃຫຍ່ກວ່າໝູ່. ປ້າກໍດີໃຈ ດີໃຈແຮງອີ່ຫຼີ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ພີ່ນ້ອງເອີຍ ໂດຍ ເປີດພາບຂຶ້ນມາ ມາອັບເດດງານບ້ານປ້າແຕວ ມາກັບເພິ່ນໃສ່ຜ້າ ໂອ້ ເກືອບຮອບແລ້ວ ຍັງແຕ່ດ້ານຫຼັງ ດ້ານໜ້ານີ້ໃສ່ເປັນທີ່ຮຽບຮ້ອຍແລ້ວ. ໂອ້ ພີ່ນ້ອງເອີຍ ຮາວນີ້ເປັນສີແດງ ອຸ້ງຕົງ ແດງຈຶ່ງຄຶ່ງອີ່ຫຼີນີ້. ວ່າຊິເປັນສີໄມ້ ຖືກຫວຽດຕົວະແລ້ວນີ້ ຫວຽດວ່າເປັນສີແດງໄມ້. ໂອ້ຍ ເຮັດໄດ້ເນາະບາດນະ ແຕ່ວ່າມັນກໍເຂົ້າທ່າຢູ່ເດ້ລະພີ່ນ້ອງເອີຍ. ແບບວ່າວົງກັບປະຕູລະຊິທາສີຂາວ ມັນຊິຄືຢູ່ເດ້ນີ້. ອັນເດ ທາງອ້າຍເພິ່ນກະກຳລັງທາສີອັນເສົາ ເປັນສີຕັບໝູ ສີເສົານີ້. ເອົາ ສະບາຍດີເດີອ້າຍເດີ. ໂດຍ ສະບາຍດີ. ທາສີເສົາບໍ່? ທາສີເສົາ. ທາສີຮາວລະເປັນສີແດງ ເສົາລະເປັນສີຕັບໝູເນາະ. ໝູ. ເອົາ ທາໄປເບິ່ງກ່ອນ ມັນຊິເຂົ້າທ່າບາດໃດ ບັດເຂົ້າຮອບແລ້ວມັນກໍຊິກວ້າງຂວາງໃນຮອບແລ້ວບໍ່? ໂອ້ ຍັງດ້ານໜຶ່ງເດ້ນີ້ເນາະ. ຄັກຢູ່ເດ້ນີ້ພີ່ນ້ອງເອີຍ ເປັນເຮືອນແໜ້ນຈະເຄິ່ງຢູ່ເດ້ນີ້ເນາະ. ເຮົາກໍບໍ່ໄດ້ມາມື້ວານນີ້ ວານນີ້ເຮົາບໍ່ໄດ້ເຂົ້າມາ ມື້ນີ້ເຮົາຊິເຂົ້າມາ. ເອົາ ກ່ອນອື່ນກໍຕ້ອງຂໍກາບທັກທາຍສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນ. ນີ້ແຫຼະເຮືອນກໍໄດ້ເປັນເຮືອນເອື້ອຍຈູລີເພິ່ນເຮັດພີ່ນ້ອງເອີຍເນາະ. ເພິ່ນໃຫ້ບ່າວບອດມາດູແລເຮືອນນີ້ກໍ ໂອ້ ນັບຖືນ້ຳໃຈເອື້ອຍເພິ່ນຢູ່ ໄວ້ໃຈເພິ່ນເລື່ອງເຮັດນີ້. ເພິ່ນໄດ້ເຮັດແລ້ວເພິ່ນຢາກເຮັດຄັກໂລດ ສັ່ງສີສັ່ງອີ່ຫຍັງມາທາ ໝ່ອງໃດບໍ່ແໜ້ນບໍ່ໜາບໍ່ຄືບໍ່ຄວນ ເພິ່ນສັ່ງດັດແປງ. ເຫັນບໍ່? ອັນໃດເພິ່ນກໍສັ່ງໃຫ້ເອົາມາດ້ານນີ້ກໍງາມ ເປັນເຮືອນກວ້າງບາດພີ່ນ້ອງເນາະ. ກໍຂໍຂອບບຸນຂອບຄຸນເອື້ອຍຈູລີຫຼາຍໆເດີເນາະ. ໄປເບິ່ງບາດນີ້ວ່າຍັງໂຕໃດແດ່ຂາດເຫຼືອ ຊິຍັງບໍ່ແລ້ວບໍ່ທົ່ວເນາະພີ່ນ້ອງ. ບ່າວບອດກໍມື້ຄືນນີ້ມີບຸນບ້ານພີ່ນ້ອງ ກໍເລີຍຍັງບໍ່ສະຫວ່າງຊົງລົງເຊັງເລງຢູ່ ນອນເດິກ. ເລີຍມາສວາຍແດ່ ເມຍວ່າໃຫ້ໄປສົ່ງຫັ້ນສົ່ງນີ້ ເລີຍມາສວາຍ. ໄປເບິ່ງກັນ ອັບເດດເບິ່ງ ເຮືອນປ້າວອນຫຼັງສີແດງຄືກັນ. ໂອ້ ແໜ້ນຕະຄຶກຢູ່ວ່າ ໃນຊ່າງຕໍ່ເພິ່ນເຮັດແລ້ວແລ້ວ ໂອ້ ຕີທານອີ່ຫຍັງແໜ້ນ ເປັນເຮືອນແບບມາດຕະຖານ ເປັນເຮືອນຍີ່ຫໍ້ໃໝ່ເລີຍບາດນີ້. ຊ່າງຕໍ່ເຮັດບໍ່ຄືເຮືອນໂບລານເລີຍ. ສະບາຍດີເດີ ຊ່າງຕໍ່ເດີ. ອໍ ບັນໄດຍັງບໍ່ໄດ້ທາບໍ່ນີ້? ຍັງເລີຍ. ອໍ ຍັງບໍ່ທັນ. ໂດຍ ໂດຍ ໂດຍ. ໂອ້ ເປັນສີແດງຈັ່ງເຄິ່ງອີ່ຫຼີ ຮາວນີ້ເນາະ. ບັນໄດຍັງບໍ່ທາສີນີ້. ຖອດເກີບກ່ອນ. ອັດໂຕ ອັດໂຕ ໂຕນີ້ເຮົາທາສີສະແລັກນີ້ ບານປະຕູນີ້ເນາະ. ຂອບມັນນີ້ສີຂາວ ມັນກໍຊິຕັດກັນເຂົ້າທ່າກັບເຮືອນ. ໂອ້ ໄໝ້ແຮງແທ້ນີ້ຊ່າງເຕາະ. ໂອ້ ເບິ່ງໃນສະອາດຫູສະອາດຕາ. ຍັງຈັກດ້ານນີ້ຊ່າງເຕາະ? ເຫຼືອແຕ່ດ້ານນີ້ ສອງດ້ານ. ໂອ້ ເຫຼືອດ້ານນີ້. ແມ່ນ. ແລ້ວບໍ່ບັດນີ້ຊ່າງເຕາະ? ໜ້າຈະແລ້ວຢູ່. ໜ້າຊິແລ້ວບັດນີ້ເນາະ. ຄັນບຸກ ບຸກກໍຄັກແລ້ວຢູ່. ຕ້ອງລຸຍໃຫ້ມັນແລ້ວແບບນີ້. ໂດຍ. ໂອ້ໂຕ ເບິ່ງ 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 ຂ້ອຍສຳຫຼວດເບິ່ງກ່ອນ. ກຳນົດວ່າ 3 ມື້ເດ້. ມານີ້ແນ່ນີ້ເຈົ້າເຮັດເນາະ. ໂດຍ. ຍັງບໍ່ໄດ້ຕິດບານ. ເບິ່ງເດີ ອະນຸຍາດເຂົ້າມາເບິ່ງກັນ. ໂດຍ ໂດຍ. ໂອ້ໂຕ ຄືຄັກແທ້ນີ້. ເບິ່ງ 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 ເບິ່ງ. ງາມເນາະ. ງາມ ງາມ ງາມ. ເບິ່ງໄດ໋ ອຶ້ງຕຶ້ງຢູ່ເຮືອນຊານກໍໄດ້. ເບິ່ງ ເບິ່ງ ຣີວິວໃຫ້ເບິ່ງຄັກໆກັບເກຍກ່ອນ. ບັດແລ້ວໃສ່ຮາວຢູ່ນີ້ນີ້ເໝາະແຮງເນາະ. ໂດຍ. ກວ່າຕຶກ ອັນນີ້ເຮືອນປ້າແຕວນີ້. ແຕ່ເບິ່ງ ສົມມຸດຍ່າງຍ້ອນໆມາ ກໍແຕ່ເບິ່ງແນ່ ອຶ້ງຕຶ້ງຢູ່. ງາມໆ. ຂະໜາດບໍ່ທັນຕິດປະຕູເດ້ນີ້ເນາະ. ໂດຍ ໂດຍ. ອໍ ມານັ່ງ ມານັ່ງ ຊ່າງເຕາະຊິຖາມນີ້. ມານັ່ງພີ້ ມານັ່ງພີ້. ອໍ ສີນີ້ເນາະ. ໂດຍ. ໄປໄດ້ສີນະ ອອກ ຮະ ອອກໄປເອົາແລ້ວບໍ່? ຂ້ອຍບອກນະ ອອກໄປເອົາຈັກປ່ອງແລ້ວ? ອອກໄປເອົາສອງປ່ອງ ປ່ອງລະສອງ ສາມຄອນເທນເນີ. ອໍ ສາມປ່ອງ. ສາມປ່ອງ. ແມ່ນ. ກັບເຫຼັກຕະປູ 2 ໂລ ແນ່ ກັບເຫຼັກຕະປູ 8 ໂລໜຶ່ງ ຕະປູນ້ອຍນະ 2 ໂລ. ເອີໆ ມາຕອກຝາເນາະ. ໂດຍ ມັນໝົດ. ຍັງເປັນໃບພອກໃບພັບ ຍັງບໍ່ໄດ້ມີເນາະ. ໂດຍ. ພຸ້ນແຫຼ້ວ ຂ້ອຍເຂົ້າມາອື່ນ ພວກເຈົ້າກໍບໍ່ທັນໄດ້ຕິດດອກ ຂ້ອຍເບິ່ງນີ້ມັນນີ້. ຍັງ ມື້ນີ້. ງາມແລ້ວປ້າແຕວເອີຍ ບາດນີ້. ໂດຍ. ຫວຽດ ອັນ ຂ້ອຍລະວ່າເປັນສີແດງໄມ້ ຫວຽດວ່າເປັນສີແດງໄມ້ ເຂົ້າມາເບິ່ງວ່າເປັນສີແດງອັນນີ້ເນາະ. ໂດຍ. ໂດຍ. ແຕ່ກໍງາມຢູ່ໄດ໋ລະປ້າແຕວເອີຍ. ໂດຍ ໂດຍ ງາມຢູ່. ງາມຢູ່ ງາມ ເນາະ. ງາມ ງາມ. ເສົາມັນນະທາສີຕຳໝູ ຂ້ອຍເອົາເຂົ້າມາແລ້ວ. ໂດຍ ດຽວນີ້ຮະ. ໂດຍ. ສີເສົາກໍງາມພຸ້ນເດ. ຄຳສົມມຸດວ່າມັນຍັງບໍ່ພໍ ໂຕຂ້ອຍເອົາເຂົ້າມາກໍແລ່ນອອກໄປເອົາອີກນຳຫວຽດນະ. ໂດຍ ໂດຍ. ແລ້ວຂ້ອຍກາຍມາຂ້ອຍກໍຈ່າຍ. ໂດຍ. ສີຕຳໝູ. ໂອ້ໂຕ ເຮັດກັບໃຜນີ້ຊ່າງເຕາະ ຄືອັນຄັກແທ້ເຮືອນນີ້? ກັບນ້ອງນີ້ແຫຼະ ກັບນ້ອງໄມ້ແຫຼະ. ເບິດມື້ເລີຍ? ໂດຍ ເບິດມື້ແຫຼະ. ວານນີ້ນະ ຂ້ອຍບໍ່ໄດ້ເຂົ້າມາເລີຍເນາະ. ສາມມື້ນີ້. ມື້ທີສາມນີ້ຕ້ອງໃຫ້ແລ້ວເນາະ ມື້ທີສີ່ຕ້ອງຕິດບານ. ແມ່ນ. ທາເບິ່ງເດີ ສີຄັນໄດນະ. ໂດຍ. ຢາກເບິ່ງສີຄັນໄດນະນີ້ ໃຫ້ມັນເຂົ້າກັບເຮືອນຊານ. ເປັນເຮືອນແໜ້ນເນາະ ເບິ່ງບັດເຮັດແລ້ວນະ ເປັນຕຶງຢູ່ແນວໃດແນວໜຶ່ງ. ຍັງແຕ່ດ້ານນີ້ບໍ່ໄດ້ໃສ່ຮາວນີ້ເນາະ. ໂດຍ. ໂອ້ ເປັນໃດ ອ້າຍເທີດເພິ່ນກໍມາຫຼິ້ນຢູ່ບໍ່? ບໍ່ເຫັນ ບໍ່ເຫັນໃດ ບໍ່ເຫັນສາມສີ່ມື້. ແຕ່ເກົ່າເພິ່ນມາ. ຍິນເພິ່ນວ່າເພິ່ນເອົານົກມາໃຫ້ມື້ນະ ຂ້ອຍຖາມ. ໂດຍ ເພິ່ນເອົານົກມາໃຫ້ ເອົາເຂົ້າມາໃຫ້. ໂອ້ ແມ່ປ້າວ່າ ເຮົາແຮ່ງດີໃຈ ຈະໄດ້ເຮືອນ ເຮົາດີໃຈ. ເພິ່ນເວົ້າຫັ້ນໃດ. ໂດຍ. ໄດ້ຫຼັງໃໝ່ເດ້. ໄດ້ຫຼັງໃໝ່ ເຮົາດີໃຈນຳເຈົ້າວ່າ. ເຮົາແຮ່ງຢາກໃຫ້ເຈົ້າໄດ້ວ່າ ເຮົາສາທຸແລ້ວວ່າ ເຮັດແນວໃດ. ເພິ່ນກໍຊິດີໃຈນຳແຫຼະເນາະ. ໂດຍ ໂດຍ ເພິ່ນກໍ ເປັນໃດ ລູກສາວອອກມາເບິ່ງແລ້ວບໍ່? ມາຄືນນີ້ເດ້ ມາ ມາເຫັນແລ້ວ. ມາເຫັນແລ້ວ ແມ່ໄປພະນັກເຮືອນກວດສີແດງແທ້. ອ້າວ ຫວຽດໃຫ້ຜິດເນາະ. ໂດຍ. ເປັນສີແດງອັນເລືອດ ປົກກະຕິສີແດງໄມ້ນະ ເວົ້າກັນນະ. ແມ່ນ ຄັນແນວມັນສີແດງຊ້ຳກໍຊິງາມ ແດງຊ້ຳ. ອັນນີ້ແດງໂພດເຮົາວ່າເນາະ. ແມ່ນ ແດງໂພດ ເປັນ ຄກວ່າບໍ່ທາ. ແມ່ນ. ຕໍ່ ໄຄກວ່າບໍ່ທາ. ທາລຳອີກຕົວນັ້ນ ລຳສອງສາມລຳ ແຮງແດງດູໆ. ອັກກະຢາງກະງາມຄືກັນ. ງາມ ປ້າກໍບໍ່ໄດ້ຕິດອກ. ງາມຫັ້ນແຫຼະ. ໄດ້ມາໃຫ້ທາກະທາ ກະງາມຢູ່. ໂອ້ ໄວອີ່ຫຼີຊ່າງຕໍ່ເຮັດເນາະ. ໂດຍ. ເຂົ້າປອກແປກປອກແປກແລ້ວ ຕິດບານແລ້ວ ທາສີບານໃໝ່ຍັງຕຶງຢູ່ເຮືອນບາດນີ້ ຄືຊິວະແລ້ວເນາະ. ງາມເດ້ ຄັນຍາມຕົກແຕ່ງຄັກໆກະງາມເດ້ ບໍ່ໄດ້ຂີ້ຮ້າຍເດ້ເຮືອນ. ໂອ້ ບໍ່ຂີ້ຮ້າຍແລ້ວ ມັນກວ້າງ ເຮືອນເຈົ້າມັນໃຫຍ່ເນາະ. ໂດຍ ໂດຍ. ໂອ້ ຕົກແຕ່ງຄັກໆ ມັນ ກວ້າງຂວາງ ວາງຮັບແຂກກັນຫຼາຍບາດນີ້ ຊ່ຳໂຮງແຮມຂ້ອຍເວົ້າ. ໄອ້ມອດເວົ້າຊ່ຳໂຮງແຮມ. ອ້າວ ມັນກວ້າງເນາະ. ໂດຍ. ໂອ້ ຄັກລະບາດນະ. ໃກ້ແລ້ວ ໃກ້ຊິແລ້ວແລ້ວ ບາດອັນແລ້ວສະຫຼຸບແບ້ເນາະ ປ້າແຕວເນາະ. ໂດຍ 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 ໄປສະຫຼຸບແບ້ໂລດ ກິນໂລດ ໂຍ. ຈັກວ່າຊິຄ້ຳຄູນມາເຮືອນ. ໂອ້ຍ ສາທຸແຫຼະ ໄປປ້າໃຫ້ສະຫຼຸບໂລດແບ້. ໂອ້ ຖ້າພໍ່ເພິ່ນໄປເຮັດອັນງານຕະຫຼອດບໍ່ເພິ່ນ? ໂດຍ ໄປ ມອບໃຫ້ຊ່າງຕໍ່ຜູ້ດຽວລະພໍ. ໂດຍ. ບຸກຄົນດຽວ ບຸກນ້ອງໄມ້ ລຸຍເນາະ ລຸຍ ມີແຕ່ຊ່າງຜູ້ດຽວນະ. ຄາດວ່າທັງຕິດບານທັງເຂົ້າຜ້ານີ້ ອີກຈັກມື້ຊ່າງຕໍ່ກຳນົດ? ເນາະ ຄັນໄດ້ອອກກະກັນມື້ອື່ນມື້ຮືກໍແລ້ວແຫຼະ. ອັນນັ້ນມີແຕ່ວ່າອັນ ເຈົ້າອັນເຂົ້າຜ້າແລ້ວແລ້ວລະ ຄັນເຈົ້າສີບໍ່ພໍທາ ສາວແລ່ນອອກໄປເອົາສີແຫຼະ. ໂດຍ. ເອົາໃບພັບມາພ້ອມເລີຍ. ໂດຍ. ກັບແມ່ປ້າຢາກໃຫ້ອັນຈັບ ໃນຈັບຂອບມັນນີ້ດີ ຈັບແຈມ. ເອີ ເຂົາເອີ້ນວ່າສາກເນາະ ສາກ ເຫຼັກສາກ ສາກ ກໍເອົາມາເລີຍ. ໂດຍ. ໂດຍ. ມັນມີ ກ້ອນແກ່ນມັນເອົາມານຳບໍ່? ເອີ ກໍເອົາມາໃຫ້ມັນຄົບແລ້ວ ເວົ້າອຸປະກອນການເຂົ້າບານນັ້ນແລ້ວ ໃຫ້ມັນແລ້ວ. ໂດຍ. ເທື່ອຂ້ອຍບໍ່ໄດ້ເຂົ້າມາເດ້ ຂ້ອຍເຂົ້າມາແລ້ວເອົາຂ້ອຍຕົກຕະລຶງແລ້ວນະ ແບບວ່າມັນແລ້ວເລີຍເດ້. ເອີ ເນາະ ດີໃຈບໍ່ປ້າແຕວ ເຫັນເຮືອນໃກ້ຊິແລ້ວນີ້? ດີໃຈແຫຼະ ດີໃຈ ຈົນບໍ່ໄດ້ໄປທາງໃດເດ້ ຈັກຫັ້ນເຮັດຫັ້ນເຮັດນີ້ໄດ້ ດີໃຈ ດີໃຈຫຼາຍ. ກັບສີຂາວປ່ອງນ້ອຍໜຶ່ງນະເນາະ. ໂດຍ. ມາອັນທາຂອບ ອັນຂອບປ່ອງຢ້ຽມ ແລ້ວກະຂອບວົງກົບຕົວນີ້ ປ່ອງນ້ອຍໜຶ່ງກໍພໍລະຫວາ ຂ້ອຍວ່າ ຂອບມັນຊື່ໆ ພໍຢູ່ ໜ້າຈະພໍ ເນາະ. ໂດຍ. ຄ່ອຍເຮັດໄປຊ່າງຕໍ່. ໂດຍ. ຖືວ່າໄວເດ້ເຈົ້າເຮັດ. ຊິເຂົ້າເດືອນແລ້ວບໍ່ຢາກ ບໍ່ວ່າດອກ ບໍ່ຮອດພຸ້ນ ແຕ່ມ້າງເຮືອນມານີ້ເນາະ. ບໍ່ໄດ້ດົນ ບໍ່ທັນດົນ. ກໍບໍ່ທັນດົນປານໃດ. ບຸນບ້ານ ຂ້ອຍກໍມື້ຄືນນີ້ເລີຍອອກຈາກເຮືອນສວາຍນີ້ ເຫງົາຊຸງລົງຊິງເດັງຢູ່ດຽວນີ້ ນອນເດິກ. ອັນນີ້ກໍບຸນບ້ານຄືກັນຄືນ. ມື້ຄືນກໍບຸນຄືກັນ ບຸນບ້ານແລ້ວເຂົາເຮັດ ຢູ່ນີ້ບໍ່? ອັນນີ້ເທິງ. ໂອ້ ໃຫ້ອ້າຍເປັນຜູ້ທາສີເນາະ. ແມ່ນ. ໂດຍ. ຮະ ເລັ່ງມືຊ່າງຕໍ່ ຂ້ອຍຢາກເຫັນວ່າມັນຊິອອກມາງາມສ່ຳໃດ. ຜູ້ໃຫຍ່ເພິ່ນກໍຄືຊິຢາກເຫັນແຫຼະ. ໂດຍ. ເອື້ອຍຈູລີກໍໄດ້ ເພາະວ່າເພິ່ນກໍໃຫ້ເຮັດເຖິງເຕີບແລ້ວເດ້ນີ້ເນາະ. ໂດຍ. ວ່າພໍດີໄຟໃໝ່ ບໍ່ໄດ້ເຮັດໃໝ່ເບິດຄູ່ອັນກໍໄດ້. ໂດຍ. ຫຼັງຄາກໍໃໝ່ ຝາກໍໃໝ່ ໃໝ່ເບິດນະ ໄມ້ກໍໃໝ່ ໃຫ້ປ່ຽນເນາະ ໄມ້ແຜ່ນຝາ ໄດ້ໃໝ່ເບິດ ຕົກງາມແລ້ວ ບັດນີ້ເພິ່ນເຮັດໃຫ້ ເພື່ອຊິໄດ້ສ່ຳນີ້ເນາະ ເພື່ອຊິໄດ້ສ່ຳນີ້ກໍບໍ່ແມ່ນງ່າຍ ກໍຄືປ້າກໍບໍ່ໄດ້ສ່ຳນີ້ ບໍ່ໄດ້ ແຕ່ນີ້ໄປຫາຕາຍກໍຍັງບໍ່ໄດ້ ເພິ່ນຊ່ອຍກໍສາທຸ ໃຫ້ບຸນຄ້ຳນຳຊູເພິ່ນ. ກໍນັ້ນຫາເງິນມາເຮັດເອງເນາະ. ມັນຍືນ ໂດຍ. ບັດນີ້ກໍບ້ານເມືອງເພິ່ນກາຍໄປກາຍມາ ໂອ້ ປ້າແຕວເຮັດເຮືອນໃໝ່ບໍ່ວະ ເຂົາເຂົ້າມາຖາມຢູ່ ຄືເງິນຫຼາຍແທ້ ເຂົາຊິວ່າແລ້ວເນາະ ເຂົາມາຖາມຢູ່ວ່າ ໂອ້ ເຮືອນນີ້ເຮັດຄັກອີ່ຫຼີວ່າ ເຮັດເອງບໍ່? ບໍ່ ເພິ່ນຊ່ອຍ ເຈ້ຊ່ອຍວ່າ. ເຮັດເອງຫັ້ນແຫຼ້ວຊິດອກ ແຕ່ວ່າເງິນນະເພິ່ນອອກ. ໂດຍ ເນາະ ຊ່າງ ຊື້ວັດຖຸມາໃຫ້ ແລ້ວກໍເຮັດເອງວ່າ ເພິ່ນຊິໄດ້ຊ່ອຍ ເພິ່ນຄິດອີ່ດູສົງສານວ່າ. ເຮົາກໍດີໃຈນຳໄດ໋ ດີໃຈ. ແມ່ນໆ ສີນີ້ພາດ ປ້າແຕວ ຕ້ອງຂໍອະໄພນຳຫຼາຍ ໆ. ໂດຍ ໂດຍ. ຫວຽດຕົວະຂ້ອຍແລ້ວ. ໂດຍ. ລົມກັນວ່າເປັນສີໄມ້ ສີໄມ້ ຂ້ອຍກໍເບິ່ງຮູບມັນກໍຄືວ່າເປັນສີໄມ້ຢູ່. ແລ້ວບໍ່ເຄີຍທາເນາະ. ບໍ່ເຄີຍທາ ແລ້ວບັດປຸດອອກມາວ່າເປັນສີແດງ ບ້າ ຢ່າມັນແລ້ວ ບາດນີ້ມັນໄດ້ທາລະ ເງິນກໍໄດ້ເບິດໄປລະ ໃຜຈັກແນວເຮັດ. ໂດຍ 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 ບໍ່ໄດ້ ປ້າບໍ່ໄດ້ວ່າແນວໃດ. ມັນໄດ້ປຸດອອກມາເປັນສີແດງແລ້ວເດ້ເນາະ. ໂດຍ. ກໍງາມໄດ໋ ຊ່າງຕ້ອຍ ງາມກວ່າບໍ່ທາໄດ໋. ໃຄກວ່າບໍ່ທາແລ້ວ ງາມນະ. ເບິ່ງ ຂ້ອຍຊິໄປເບິ່ງດ້ານຫຼັງເດີ ຊ່າງຕ້ອຍເດີ. ໂດຍ ໂດຍ. ເປັນໃດ ພໍດີປັບບໍ່ ອັນຝານະ? ໜ້າຈະພໍດີຂ້ອຍວ່າຍັງ ເພາະວ່າມັນຍັງດ້ານໜຶ່ງເນາະ. ອັນນີ້ບໍ່ພໍກັນເລັກນ້ອຍ ດ້ານຂ້າງມັນກໍຢ່າມັນ ແບບວ່າເຮົາກໍຫາຕົວສັ້ນໆເອົາ. ນັ້ນເດ້. ໂອ້ ອຶ່ງເຕີງຢູ່ ບັດແລ້ວເຮົາ ບັດຕອກຝາແລ້ວ ເຮົາຊິໄປຍ່າງຢູ່ພຸ້ນ ຣີວິວໃຫ້ເບິ່ງເບິດພີ່ນ້ອງເອີຍ. ມັນຄືຊິຄັກ ນີ້ເພິ່ນເຮັດຫ້າງໄຕ່ຕອກຝາ ອັນນີ້. ໂອ້ ໂດຍ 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 ເຮັດເປັນເນາະ ຊ່າງຕໍກໍໄດ້. ໂອ້ ພີ່ນ້ອງເອີຍ ບາດນະ ເຂົ້າມາເບິ່ງດ້ານໃນສາກ່ອນ. ຄົນເຮົາເພື່ອຊິໄດ້ເຮືອນຊ່ຳນີ້ບໍ່ແມ່ນເລື່ອງງ່າຍໆເດີ. ຄັນເອື້ອຍຈູລີເພິ່ນບໍ່ຊ່ອຍເຫຼືອນີ້ ຄືຊິບໍ່ໄດ້ປານນີ້ດອກ. ໄປໃສແລ້ວ? ມາ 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 ມາຂອບບຸນຂອບຄຸນເພິ່ນອີກຄັ້ງໜຶ່ງນີ້. ແລ້ວອັນຊິຈົບຄລິບນີ້. ເອົາ ໃຫ້ພອນເພິ່ນກັນ. ເອົາ ຂອບມົກຂອບໃຈເດີເຈ້ເດີ ທີ່ສ້າງເຮືອນສ້າງຊານໃຫ້ແມ່ປ້າ ເປັນຮົ່ມໂພໃຫ້ແມ່ປ້າ. ຂໍໃຫ້ເຈ້ຢູ່ດີມີແຮງ ຫາເງິນຫາຄຳ ຂໍໃຫ້ໄດ້ ຂອງບໍ່ພໍໄດ້ ຂໍໃຫ້ໄດ້ ຂອງບໍ່ພໍມີ ຂໍໃຫ້ມີ ໃຫ້ສ້າງລູກປຸກຂຶ້ນ ໃຫ້ເງິນໄຫຼທະນອງ ທອງໄຫຼມາ ເງິນໂດລາໄຫຼເຂົ້າເຈ້ເດີ. ຂໍໃຫ້ເຈ້ມີອາຍຸໝັ້ນຍືນ ໝັ້ນຍືນ ສາທຸ ທີ່ເປັນຮົ່ມໂພຮົ່ມໄຮໃຫ້ແມ່ປ້າ ແມ່ປ້າຍົກສະເກົ້າເທົ້າສະຫົວ ສາທຸ. ສາທຸເດີ ເອື້ອຍຈູລີ ເຮືອນກໍໃກ້ຊິແລ້ວແລ້ວບາດນະ. ເອົາ ຄລິບນີ້ກໍໄດ້ຊິບໍ່ມີຫຍັງຫຼາຍພີ່ນ້ອງ ມາອັບເດດເບິ່ງກໍໃກ້ຊິແລ້ວແລ້ວລະເນາະ. ຈັ່ງໃດກໍຂໍຂອບບຸນຂອບຄຸນທາງເອື້ອຍຈູລີຫຼາຍໆເດີ ທີ່ມອບໜ້າທີ່ພາລະກິດໃຫ້ບ່າວບອດເປັນຜູ້ດູແລ. ບ່າວບອດກໍໄດ້ເຂົ້າມາອັບເດດເບິ່ງແຕ່ລະມື້ເນາະ ບາງມື້ກໍບໍ່ໄດ້ເຂົ້າມາ ຖ້າມີວຽກໄປທາງອື່ນພີ່ນ້ອງເອີຍ. ແຕ່ວ່າເຮົາກໍບໍ່ໄດ້ປະໄດ້ໄລ່ ເຮົາກໍທ່ຽວເຂົ້າມາເບິ່ງຕະຫຼອດປະຈຳຢູ່ ແຕ່ວ່າພາດຢ່າງໜຶ່ງໜ້ອຍດຽວພີ່ນ້ອງເອີຍ ສີບາດນີ້ ຕ້ອງຂໍໂທດຫຼາຍໆ ອັນນີ້ກໍໄດ້ ທີ່ຂາດຕົກບົກຜ່ອງເນາະ. ປົກກະຕິລົມກັນກັບເຈົ້າຂອງຮ້ານ ເພິ່ນວ່າເປັນສີແດງໄມ້ ເປັນສີໄມ້ນະ ແຕ່ເອົາມາທາແລ້ວນີ້ມັນເປັນສີແດງອີ່ຫຼີອະຫຼໍພີ່ນ້ອງເອີຍ. ແຕ່ວ່າກະໄດ້ຢູ່ ກະຖືວ່າພໍໃຊ້ໄດ້ ງາມຢູ່ ໃຄກວ່າບໍ່ທາ ປະເປັນໄມ້ໂລດ ກໍມັນບໍ່ງາມເນາະ ກໍແຕ່ ໂດຍ ທາໃສ່ມັນກໍງາມ ແບບວ່າຂອບປ່ອງຢ້ຽມປ່ອງຫຍັງນີ້ ເຮົາທາສີຂາວແລ້ວມັນກໍຊິຕັດກັນ ຊິເຂົ້າກັນຢູ່ພີ່ນ້ອງເອີຍເນາະ. ເອົາ ກໍໂອເຄພີ່ນ້ອງເອີຍ ຄລິບນີ້ກໍໄດ້ເນາະ ເກີດວ່າຜິດພາດປະການໃດ ບໍ່ມ່ວນໜູນຫູ ກໍຂໍໂທດຂໍອະໄພນຳເດີພີ່ນ້ອງເດີເນາະ. ຈັ່ງໃດກໍຂໍໃຫ້ FC ທຸກທ່ານທີ່ເຂົ້າມາເບິ່ງມາຊົມຄລິບນີ້ ຂໍໃຫ້ທຸກທ່ານຢູ່ດີມີແຮງ ສຸກກາຍສະບາຍໃຈເດີ. ສຳລັບຄລິບນີ້ໄປແລ້ວ ບາຍບາຍ ສະບາຍດີ. ຜົວໄປເຮັດວຽກ. ບໍ່ໄດ້ເຮັດວຽກ ກໍຢູ່ກັບລູກນັ້ນແຫຼະ ກໍເບິ່ງລູກ ເຮັດນັ້ນເຮັດນີ້ ຍ່າງໄດ້ແລ້ວກໍຍ່າງລູກເອີຍ. ອາດຊິໄປນອນເຝົ້າກັນຢູ່ ອາດຊິບໍ່ເຄີຍອອກລູກບໍ່ອອກ. ເອົາໄປໄດ້ເນາະ. ຍັງ. ມີແຕ່ນອນຢ່າງດຽວ. ໂຕໃຫ້ລູກອາບນ້ຳ ໃຫ້ລູກເຄີຍອາບແລ້ວບໍ່? ອາບແລ້ວບໍ່? ຕັ້ງແຕ່ມາບໍ່ລູກ? ອາບແລ້ວ. ອາບໃຫ້ມື້ລະເທື່ອກໍໄດ້ ແລ້ວກໍເຊັດໂຕມັນ ເອົາຜ້າອ້ອມຈຸ່ມນ້ຳອຸ່ນ ເຊັດໃນອັນກົ້ນ ໃນກ້ອຍ ໃນຄໍ ໃນຫຍັງມັນຫາ. ໂຕນີ້ແຫຼະຊະ. ແລ້ວກໍບົວລະບັດລູກກໍດີແຫຼະ. ມານັ່ງພັກຮົ່ມນີ້ ພໍ່ມັນກໍຈົມອ້ອຍຢູ່ນີ້. ລາວແບກອ້ອຍບໍ່? ພໍ່